ເຫຼືອອັນລະແມັດ. ເອີ ເຫຼືອ ເຫຼືອອັນລະແມັດ ແລ້ວເຮົາຊິໄວ້ໃສ່ດ້ານນັ້ນ ເຮົາຊິໄລ່ເອົາແຕ່ສາມອັນນີ້. ແມ່ນ ດ້ານນັ້ນລະເຮົາຕໍ່ເອົາ ດ້ານວົງກົບ ກໍແມ່ນບໍ່? ຈະວ່າຄືຢູ່ບໍ່? ຂ້າງລະຕໍ່ກໍໄດ້ ແຕ່ວ່າໃນໄລຍະສາມດ້ານມັນຊິເຫຼືອຂ້າງລະແມັດເບິດນະ. ແມ່ນ. ອ້າວ ຂ້າງລະແມັດ ຫຼືວ່າໜ້າຈະບໍ່ຮອດແມັດ ເພາະວ່າເຮົາຕອກແບບມັນອອກເນາະ. ແມ່ນ. ແລ້ວເຮົາເກັບໄວ້ໃສ່ຕົວນັ້ນ ເຮົາຊິໄລ່ຕົວນີ້ ສອງ ສີ່ ຫົກ ໄລ່ແຕ່ສາມດ້ານ. ແມ່ນ ຫົກ ພໍແລ້ວ ແຕ່ວ່າຫົກຕັບເນາະ. ຫົກຕັບ ແມ່ນ. ປະມານຫົກ ໂອ້ ໜ້າຈະແມ່ນ ຫົກຕັບ ໄລ່ຫົກຕັບ ເລື່ອງເລີຍມັນກະເທີນໄດ້ນີ້. ໂດຍ. ຄືມື້ນີ້ເນາະ. ໂດຍ. ເອົາ ສະບາຍດີເອື້ອຍເພິ່ນກ່ອນເຈົ້ານະ. ສະບາຍດີເຈ້ຈູລີ. ບໍ່ມີຫຍັງຝາກເຮົາ ມີແຕ່ຄວາມຄິດຮອດຄິດເຖິງເດີ. ໂດຍ ໂດຍ. ເອົາ ບາດນີ້ຊິເວົ້າວຽກສູ່ຟັງ ກໍຄືຕອນນີ້ເນາະ ຕາມທີ່ເຮົາໄດ້ເວົ້າກັບເຈົ້າ ໂດຍ ແລ້ວກໍໄດ້ເວົ້າກັບອັນລຸງ ໂດຍ ວ່າຢາກໃຫ້ເຈົ້ານີ້ຍ້າຍມາ ໂດຍ ເປັນພົນລະເມືອງບ້ານນີ້ ມັນຈັ່ງຊິໄດ້ສະດວກ ໂດຍ ກັບການຈັດຕັ້ງອຳນາດການປົກຄອງເພິ່ນ. ໂດຍ. ອັນນີ້ ໂດຍ. ແລ້ວເຈົ້າກໍຮັບປາກວ່າຍ້າຍໃຫ້ແລ້ວ ຄັນມີເງິນ ເຈົ້າວ່າແມ່ນບໍ່? ໂດຍ. ແລ້ວຕອນນີ້ນະ ກໍຄືມື້ນັ້ນເນາະ ເບົາລີໄດ້ຖາມພໍ່ບ້ານ ກໍຄືພໍ່ບ້ານເຫຼື້ອມແມ່ນບໍ່? ໂດຍ. ເພິ່ນມາຂຶ້ນເຮືອນນັ້ນນະ. ພໍ່ບ້ານແລ້ວນະ. ລະເລີຍເພິ່ນມາຂຶ້ນເຮືອນ ກໍເລີຍຖາມຄ່າວໆເບິ່ງວ່າຄ່າໃຊ້ຈ່າຍນີ້ຊິເບິດປະມານເທົ່າໃດເນາະອ້າຍ ຖາມເພິ່ນຫັ້ນນະ. ຄື ມີແຕ່ໄປຫາເບິ່ງໃນຄລິບຈ້າ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ ທັກທາຍສະບາຍດີ. ມື້ນີ້ຢູ່ທີ່ບ້ານຂອງປ້າວອນ ຫຼືວ່າແມ່ເຖົ້າວອນຫັ້ນລະພີ່ນ້ອງເນາະ. ມື້ນີ້ກໍເລີຍພີ່ນ້ອງເອີຍເນາະ ໄດ້ມາພົບພໍ້ກັນທີ່ເຮືອນປ້າວອນ. ມື້ນີ້ມີເລື່ອງຢາກເວົ້ານຳເພິ່ນຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ຕິໂທພີ່ນ້ອງ ມາມື້ນີ້ພໍ່ລຸງກໍບໍ່ຢູ່ອີກພີ່ນ້ອງ ໄປຮັບຈ້າງຄູ່ມື້ ເພາະວ່າທາງເຮືອນທາງຊານເພິ່ນກໍຍັງບໍ່ໄດ້ມີຫຍັງເຮັດເດ້ພີ່ນ້ອງເນາະ ເພິ່ນຍັງບໍ່ໄດ້ອະນຸມັດໃຫ້ເຮັດອີ່ຫຍັງ. ກໍຄືມື້ນີ້ຫຼັກໆກໍຄືເບົາລີເຂົ້າມາຖາມເລື່ອງສຳມະໂນໂຕເລກ ເບົາລີໄດ້ປຶກຖາມອັນພໍ່ບ້ານເພິ່ນແລ້ວມື້ນັ້ນນະ ວ່າຄັນຢາກຍົກຍ້າຍມາເຮັດສຳມະໂນ ຂຶ້ນສຳມະໂນຢູ່ພີ້ ຕ້ອງໃຊ້ຈຳນວນເງິນປະມານເທົ່າໃດ ເພິ່ນກໍວ່າປະມານ 3 ລ້ານໜ້າຈະໄດ້ເນາະ. ເພິ່ນວ່າປະມານ 3 ລ້ານໜ້າຈະໄດ້ ເພາະວ່າພໍ່ລຸງຕ້ອງເມືອເຊັນເອກະສານຢູ່ພຸ້ນແດ່ ເພິ່ນວ່ານະ. ກໍເລີຍມື້ນີ້ນະພີ່ນ້ອງ ເບົາລີໄດ້ເງິນມາແລ້ວຈາກເອື້ອຍຈູລີ 3 ລ້ານນະ ເພິ່ນເອົາເງິນໃຫ້ເບົາລີມາແລ້ວ ລະເບົາລີລະວ່າຊິມາຖາມລຸງວ່າເພິ່ນຊິພ້ອມຊິເຮັດມື້ໃດ ລະຊິເມືອເອົາໃບຢັ້ງຢືນທີ່ຢູ່ອີ່ຫຍັງແດ່ ລະໃຫ້ລາວນະໄປປຶກສາພໍ່ບ້ານທາງນີ້ວ່າ ໃຫ້ເອົາໃບຫຍັງແດ່ ໃບຫຍັງແດ່ ລະໃຫ້ລາວເມືອເດີນເລື່ອງເນາະ. ຖ້າໄດ້ເດີນເລື່ອງແລ້ວ ທາງເອື້ອຍເພິ່ນຈັ່ງຊິເຮັດຫ້ອງນ້ຳຫ້ອງຄົວໃຫ້ ເພາະວ່າຕອນນີ້ນະ ເຮືອນຫຼັງນີ້ນະ ບໍ່ໄດ້ມີອັນຢູ່ໃນຈຸໃນໜ່ວຍໃດວ່າຊັ້ນຊະ ໃນໝູ່ບ້ານນີ້ນະ ບໍ່ໄດ້ຂຶ້ນກັບບ້ານນີ້ໂດຍຕົງ ລະເລີຍບໍ່ມີສຳມະໂນໂຕເລກໃນໝູ່ບ້ານນີ້ຫັ້ນນະ. ທາງເອື້ອຍເພິ່ນກໍບໍ່ຢາກອັນດຳເນີນການຕໍ່ປານໃດ ເພິ່ນວ່າຢາກໃຫ້ມັນສົມບູນກ່ອນ ຄ່ອຍດຳເນີນການຕໍ່ເນາະ. ກໍຄືຖ້າໄດ້ເດີນເລື່ອງໄວ້ແລ້ວ ເພິ່ນກໍຈະດຳເນີນການຕໍ່ເນາະພີ່ນ້ອງ. ແລ້ວກໍວຽກທີສອງກໍຄືຢາກໃຫ້ເບົາລີນະມາເບິ່ງອັນພື້ນທີ່ທີ່ເຮັດຫ້ອງນອນໃຫ້ອັນບ່າວວອນນີ້ພີ່ນ້ອງ ເພາະວ່າມັນອັນນັ້ນພີ່ນ້ອງເນາະ ມັນຂຶ້ນມັນລົງວ່າຊັ້ນຊະ ຂຶ້ນລົງນີ້ມັນຍາກ ລາວຂຶ້ນລາວລົງນີ້ມັນຍາກ ເຮັດໃຫ້ລາວນະລຳບາກເນາະ. ເຮົາກໍເລີຍມາເບິ່ງບາດນີ້ຫັ້ນນະ ບາດນີ້ຊື່ດອກພີ່ນ້ອງເອີຍເນາະ. ມາເບິ່ງແລ້ວກໍຊິເບິ່ງພື້ນທີ່ວ່າເຮົາຊິເຮັດໄປໝົດໃດໝົດໃດເນາະ. ເອົ້າ ບາດນີ້ພີ່ນ້ອງ ໂອເຄ ໄປເບິ່ງໄປຊົມນຳກັນອີກເທື່ອໜຶ່ງເນາະ. ມາ ບ່າວຈ້ອຍ Channel. ສະບາຍດີ. ສະບາຍດີບໍ່ ບ່າວຈ້ອຍ? ແມ່ນ ເຈົ້າຄືຊ້າແທ້? ຊ້າແນວໃດ? ໂທລະສັບຂ້ອຍເພພີ່ນ້ອງ ຢືມໂທລະສັບເມຍຖ່າຍນີ້ ມັນຄ່ອນຂ້າງຈະບໍ່ແຈ້ງ ບໍ່ແຈ້ງປານໃດຫັ້ນນະ ມັນສີມຸຍໆຈັກໜ້ອຍໜຶ່ງ. ທາງອັນ FC ເພິ່ນວ່າເນາະ ສີເຮືອນປ້າວອນກັບເຮືອນປ້າແຕວນີ້ຕ່າງກັນ. ສີເຮືອນປ້າວອນນີ້ມັນເປັນສີອັນສີໄມ້ ສີສະແລັກໄມ້ໄດ໋ພີ່ນ້ອງເອີຍ. ສີສະແລັກໄມ້ແລ້ວມັນຊິຖິ້ມເນື້ອໄມ້ໄວ້ ມັນຊິບໍ່ອົມເນື້ອໄມ້ ເວລາເຮົາທານີ້ຫັ້ນນະ. ໂຕນີ້ນີ້ສີສະແລັກຄືກັນ ແຕ່ວ່າເຮົາທາໃສ່ໄມ້ເກົ່າ ມັນລະເປັນສີໄມ້ຢູ່ ມັນເປັນໄມ້ເກົ່າ ມັນຊິຕ່າງກັນຫັ້ນນະ. ໂຕນີ້ນະມັນເປັນສີຕັບໝູ ໂຕນີ້ມັນເປັນສີສະແລັກເດ້ ມັນຊິຕ່າງກັບເຮືອນປ້າແຕວ. ເຮືອນປ້າແຕວມັນຊິເປັນສີແດງແບບ ເລືອດ ແດງເລືອດເປັດເລືອດໄກ່ເນາະ. ກໍເລີຍ FC ເພິ່ນວ່າແປກໃຈ ແລ້ວກໍທາງເອື້ອຍຈູລີເພິ່ນກໍວ່າ ບໍ່ຄືກັນເນາະ ເພິ່ນວ່າຫັ້ນນະ. ນີ້ ແລະນີ້ຈະເປັນ ເຂົາໂທມາຫາປ້າອອດແລ້ວ ເຂົາໂທມາຫາປ້າອອດບໍ່ ບໍ່ຈ່ອຍ? ທີ່ໂຕ ເອົ້າ ເບົາລິຢາກໄດ້ແມັດ ມີແມັດບໍ່ເບິ່ງ? ເບົາລິຊິຂັດຫ້ອງບ່ອນນີ້ ມັນເປັນກວ້າງຢູ່ ມັນ 3 ຄູນ 3 ເດ້ ມັນເກືອບ 3 ຄູນ 3 ແລ້ວມັນກວ້າງແຮງຢູ່ນີ້ຮະ ຊິຂັດຫ້ອງໃຫ້ຫ້ອງໜຶ່ງ ແລ້ວເບົາລິຢາກຮູ້ໄລຍະນີ້ນະ ຢາກໄລຍະວ່າເຮົາຊິສາມາດໃສ່ວົງກົບໄດ້ບໍ່ນະ ເພາະວ່າເຮົາຢາກເຈາະວົງກົບໃສ່ບ່ອນນີ້ເລີຍ ຖືວ່ານະ ບໍ່ຈ່ອຍ? ຊິເອົາຫົວວົງກົບມາຈ້ຳນີ້ເລີຍ ແລ້ວມັນຮອດ ມັນສາມາດນັ້ນບໍ່? ນຳມັນໜ້າຈະ 170-80 ແລ້ວມັນນີ້ນະ ພື້ນກັບ ເອົາຕິດພື້ນໃຊ່ບໍ່? ແມ່ນ ເອົາພໍດີຕິດພື້ນເລີຍ ມັນສາມາດອັດຫ້ອງໄດ້ຫຼືບໍ່ຫັ້ນນະ? ມັນມີບໍ່ລຸ້ນທີ່ວ່າ 170 ແບບນີ້ນະ ຄວາມສູງຂອງບານປະຕູຫັ້ນນະ ທີ່ວ່າເຮົາກົບອອກແລ້ວ ມັນສາມາດເຮັດໄດ້ບໍ່? ເພາະວ່າພື້ນເຮົາເນາະ ແມ່ນ ຖ້າບໍ່ໄດ້ເຮົາກໍຕ້ອງໄດ້ອັນນັ້ນເອົາເດ້ ເຮັດເອົາ ແມ່ນ ຕ້ອງໄດ້ຊື້ໄມ້ມາໃຫ້ລາວເຮັດ ໄມ້ແປ້ນໄມ້ຫຍັງນີ້ລະ ແມ່ນ ມາໃຫ້ລາວເຮັດ ແມ່ນ ບານປະຕູ ຖ້າວ່າມັນບໍ່ໄດ້ບາງ ໄດ້ແບບເນາະ ແບບມັນ ແມ່ນ ກໍງ່າຍ ງ່າຍຢູ່ດອກ ເຮົາຊິເຮັດຂາຍເຂົານີ້ ແຜນລະຂັ້ນເອົາຫ້ອງໜຶ່ງນີ້ນະ ບ່າວຈ່ອຍ ໂດຍ ໆ ເພາະວ່າດ້ານນັ້ນຊິເກັບໄວ້ເຮັດຫ້ອງນ້ຳຫ້ອງຄົວໃຫ້ມັນຕິດເຮືອນເລີຍ ໂດຍ ແຜນການເນາະ ແຜນການຂ້າງໜ້າ ເປັນແນວໃດ ແມັດ ຂ້ອຍ ແມ່ນ ຂ້ອຍຢາກຮູ້ ແຕ່ກໍເປັນ 2 ແມັດ 8 ແມັດ 80 100 ສົມມຸດວ່າເຮົາອັນນັ້ນກໍບານມັນກໍຢູ່ມັນນີ້ ບານເຈົ້າຕ້ອງສັ່ງພິເສດແລ້ວບານ ມັນຈະຕ່ຳເນາະ ແມ່ນ ມັນຕ່ຳ ບານໃນຮ້ານບໍ່ໄດ້ ບານ 2 ແມັດເດ້ ວົງກົບ ຄັນຕັດ ເຮົາຕັດມັນຕ້ອງວິດເດືອຍຢູ່ແລ້ວ ວົງກົບກໍບໍ່ໄດ້ເນາະ ວົງກົບນະໄດ້ ເຮົາຊື້ມາເຮົາຕັດແຫຼະ ວົງກົບ ບານມັນຕິ ສົມມຸດເຮົາຕັດແລ້ວມັນກໍເສຍຫາຍແລ້ວຕົວນັ້ນ ຕ້ອງສັ່ງເຂົາເຈົ້າພິເສດ ບານ ແຕ່ວ່າຖ້າບໍ່ສັ່ງນະ ມັນເປັນເຮັດເອົາ ມັນເປັນບໍ່ງາມເນາະ ກໍບໍ່ງາມແລ້ວເນາະ ສົມມຸດບານ 2 ແມັດ ເຮົາໄປຕັດເດືອຍເນາະ ມັນກໍໝົດແລ້ວ ມັນກໍ ມັນກໍເຮັດ ມັນບໍ່ຢູ່ແລ້ວ ບໍ່ໄດ້ ບໍ່ໄດ້ ແມ່ນຄວາມເຈົ້າວ່າ ນີ້ຕິ ຂະໜາດວ່າຊິໃສ່ບານຕ້ອງສັ່ງພິເສດ 180 ນີ້ 170 ເນາະ ສົມມຸດວ່າເນາະ ແມ່ນ ເພາະມັນລົງມາ ວົງກົບມັນຕ້ອງລົງມາປະມານນີ້ເດ້ ແມ່ນ ປະມານ 180 ພໍດີ 170 ພໍດີ ຂ້ອຍວ່າເນາະ ແທກເບິ່ງອີກດູ ແທກເບິ່ງໃໝ່ດູ ເພາະວ່າເຮົາຕ້ອງ ໜາມກົບເດ້ ຫຼືວ່າວົງກົບນະ ເຮົາເອົາມາຕັດເອົາໂລດ ລະເຮົາລະເຮັດແຕ່ບານກໍໄດ້ ຂ້ອຍວ່າເນາະ ນີ້ສັ່ງແຕ່ບານນັ້ນເດ້ ເຮັດເອົາກໍໄດ້ດອກ ບໍ່ສັ່ງກໍຊື້ແປ້ນມາ ຊື້ນັ້ນມາເຮັດເອົາໂລດແຫຼະ ກໍໄດ້ຄືກັນ ເຮົາທາສີທາຫຍັງມັນກໍງາມເດ້ ກໍງາມຄືກັນແຫຼະ ເພາະວ່າໝໍບານນີ້ມັນ ບໍ່ຕ້ອງສ້າງມືອາຊີບເດ້ ເຮັດບານນີ້ກໍໄດ້ ລາຄາໜັກໄດ໋ບານນີ້ເນາະ ໜັກກວ່າວົງກົບເດ້ລາຄາບານນີ້ ແມ່ນ ນ້ອຍເຕາະ ເອົາ ສະບາຍດີກ່ອນ ສະບາຍດີກ່ອນ ລືມສະບາຍດີບໍ່ຈັກນີ້ ສະບາຍດີ ໂອ້ຍ ໂທລະສັບເມຍນີ້ຖ່າຍບໍ່ແຈ້ງຄືແຕ່ເກົ່າຫຼາຍເຕາະເອີຍ ມັນເພເດ້ໂທລະສັບຂ້ອຍຫາ ສົ່ງສູນບໍລິການພຸ້ນ ຂອບໃຈ ຂອບໃຈເຕາະ ນີ້ເຕາະ ເອົາບໍ່ແມ່ນນີ້ ໄປ ເອົາມາ ເອົາມາໄວ້ ບໍ່ ໃຫ້ເຈົ້າແກ້ເລີຍ ແກ້ເລີຍ ເພາະວ່າແກ້ເລີຍ ເພາະວ່າຢາກຊິຂັ້ນຫ້ອງໃຫ້ປ້າວອນຫັ້ນນະ ໂອ້ ຊິຂັ້ນຫ້ອງຫ້ອງໜຶ່ງຫັ້ນນະ ແຜນ ປະມານນີ້ບໍ່? ແມ່ນແຫຼະ ເຮົາກໍຕ້ອງຕອກໃຫ້ມັນ ແມັດ 82 180 ບໍ່? ແມ່ນ ເພາະວ່າ 280 ເພາະວ່າມັນ 3 ຄູນ 3 ເນາະ ກໍຕ້ອງພີ້ແຫຼະເນາະ ເຮົາຊິເອົາ ຕ້ອງໄດ້ໃສ່ ໃສ່ ຮູ້ ໄດ້ຕອກອັນນີ້ໃສ່ແລ້ວເນາະ ຕອກອັນໄມ້ 48 ເປັນແບບແລ້ວເນາະ ຊິແອ້ມເອົາວະ ແມ່ນ ເອົາເຊີລາແອ້ມນີ້ ໂອ້ ຂ້ອຍວ່າ 48 ແລ້ວເປັນແບບ ຄືເຮືອນເຈົ້າເນາະ ແມ່ນ ຄືຫຼັງນີ້ຄືກັນ ໃຫ້ມັນອົມເສົາເດ້ ໂອ້ ມັນກໍໄລ່ເອົາໂລດວ່າ 3 ຄູນ 3 ຫຼື 3 ແມັດປາຍ ເຮົາກໍແລະແທກເອົາຕາມນີ້ແຫຼະ ແທກແຕ່ນີ້ລົງມານີ້ ແມ່ນ ອັນນັ້ນກໍເນາະ ກໍສົມມຸດຈະແທກໄລ່ໄມ້ ແມ່ນ ເຊີລານະ ແຕ່ລະອັນມັນຕ້ອງສູງປະມານດຽວກັນ ແມ່ນ 180 ເນາະ ແມ່ນ 180 ໄລ່ທັງເຫຼື້ອມທັງຫຍັງກໍປະມານ 2 ແມັດ 2 ແມັດ 2 ເນາະ ບໍ່ເຫຼື້ອມເລີຍ ຊົນກັບຕົວນີ້ເລີຍແລ້ວນີ້ ບໍ່ນຳ ນີ້ເດ້ ມັນຊິເຫຼື້ອມກັນໄປນີ້ເດ້ ເວລາເຮົາໃສ່ຝານະ ເວລາເຮົາແອ້ມນະ ມັນກໍໄດ້ 2 ແມັດກັບສອງຕັບ ແມ່ນບໍ່? ສອງຕັບຫັ້ນແຫຼະ ສອງຕັບ ມັນຊິເຫຼືອອັນລະແມັດ ເຫຼືອ ເຫຼືອອັນລະແມັດ ແລ້ວເຮົາຊິໄວ້ໃສ່ດ້ານນັ້ນ ເຮົາຊິໄລ່ເອົາແຕ່ສາມອັນນີ້ ແມ່ນ ດ້ານນັ້ນແລ້ວເຮົາຕໍ່ເອົາ ດ້ານວົງກົບ ກໍແມ່ນບໍ່ ເຈົ້າວ່າຄືຢູ່ບໍ່? ຂ້າງລະຕໍ່ກໍໄດ້ ແຕ່ວ່າໃນໄລຍະສາມດ້ານມັນຊິເຫຼືອຂ້າງລະແມັດເບິດນະ. ແມ່ນ. ອ້າວ ຂ້າງລະແມັດ ຫຼືວ່າໜ້າຈະບໍ່ຮອດແມັດ ເພາະວ່າເຮົາຕອກແບບມັນອອກເນາະ. ແມ່ນ. ແລ້ວເຮົາເກັບໄວ້ໃສ່ຕົວນັ້ນ ເຮົາຊິໄລ່ຕົວໜຶ່ງ ສອງ ສີ່ ຫົກ ໄລ່ແຕ່ສາມດ້ານ. ແມ່ນ ຫົກ ພໍແລ້ວ ຈັງວ່າຫົກຕັບເນາະ. ຫົກຕັບ ແມ່ນ. ປະມານຫົກ ໂອ້ ໜ້າຈະແມ່ນ ຫົກຕັບ ໄລ່ຫົກຕັບ. ເອົ້າ ໂອເຄ ໂອເຄ ຕໍ່ ພໍຄ່າວໆ ພໍຮູ້ແລ້ວບາດນີ້. ໂອ້ຍ ຂອບໃຈ ຂອບໃຈ. ໄມ້ 48 ກໍມີແຕ່ວ່ານັ້ນ ມີແຕ່ວ່າ 48 ນີ້ ອັນລະ 2 ແມັດ ກໍຄືອັນໜຶ່ງນີ້ມັນໄດ້ສອງເຊັນ. ແມ່ນ. ເນາະ. ແມ່ນ. ເຮົາຮູ້ແລ້ວວ່າອັນໜຶ່ງມັນໄດ້ 2 ເຊັນ 48 ນີ້ ໜຶ່ງ ສອງ ສາມ ສີ່ ສີ່ເຊັນແລ້ວ ສອງ ສີ່ ຫົກ ໜຶ່ງ ດຽວໆ ໜຶ່ງ ສອງ ສາມ ສາມ ແລ້ວຈັ່ງຄິດໄລ່ ຫຼາຍເຕີບ ຫຼາຍເຕີບເນາະ. ຫຼາຍເຕີບຢູ່ເດ້ ຫຼາຍເຕີບກໍບໍ່ຫຼາຍປານໃດ. ກະພໍສົມຄວນຢູ່ ບໍ່ຫຼາຍປານໃດ ພໍສົມຄວນ. ໜຶ່ງ ສອງ ສາມ ສີ່ ສີ່ລະ ຫ້າ ຫຼາຍເສັ້ນຢູ່. ຫ້າ ຫ້າແລ້ວຕົວນັ້ນນະ ຫົກ ປະມານ 10 12 ເນາະ. ປະມານນັ້ນແຫຼະ ໂລໜຶ່ງ ໂລໜຶ່ງຊະ. ເອົາ ຂຶ້ນມາຫາປ້າອອດປ້າແອດກ່ອນ. ປ້າແອດ ເຮືອນປ້າອອດກັບ ເອີຍ ເຮືອນປ້າວອນກັບເຮືອນປ້າແຕວນີ້ ມັນສີມັນຄົນລະສີເດ້ ມັນແດງຄົນລະແດງ. ຕົວນີ້ມັນດີ ມັນແດງສີສະແລັກ ແລ້ວເຮົາບໍ່ໄດ້ປະສົມຫຍັງ ແລ້ວທາ ແລ້ວມັນຖິ້ມເນື້ອໄມ້ໄວ້ ແຕ່ວ່າມັນເຮັດໃຫ້ໄມ້ນີ້ນັ້ນເນາະ. ມັນຕ່າງກັນ ວ່າຊັ້ນຊະ. ດຽວບ່າວລີຊິຂຶ້ນຫາປ້າວອນບາດນີ້ເນາະ. ມາຕິໂທ ປ້າອອດພ້ອມເດ້ຢູ່ນີ້. ສຳບາຍດີເດີ ສຳບາຍດີ. ປ້າອອດ ສຳບາຍດີ. ສຳບາຍດີຄືກັນ. ເອີຍ ເອົ້າ ຖາວອນ ເປັນໄດ ຮຽນຍ່າງຢູ່ບໍ່? ຮຽນຢູ່ ຮຽນຂະນ້ອຍ ຮຽນຄູ່ມື້. ໂອ້ຍ ຕົກປີໃໝ່ມາຊ່ວຍຂະໜາດ ປ້າວອນເອີຍ. ເປັນໄດ ໂທລະສັບເພ ເອົາໂທລະສັບເມຍມາຖ່າຍດຽວນີ້. ແມ່ນເມົາເຫຼົ້າບໍ່? ມັນບໍ່ແມ່ນ ມັນເປີດບໍ່ຂຶ້ນ ຢູ່ໆມັນກໍເປີດບໍ່ຂຶ້ນນະ. ມັນ ເມົາເບຍ ເຫັນຖ່າຍເບຍລົງ. ຖ້າຂ້ອຍບໍ່ກິນໄດ໋ເບຍ ຄືວ່າເປັນ ໄປແວ່ໝູ່ຮ້ານສ້ອມລົດມື້ນັ້ນນະ ໝູ່ລາວວ່າອັດປະຕູເລົ້າ ເລີຍກິນນຳໝູ່ເລັກໆນ້ອຍໆເນາະ ບ່າວຈ່ອຍ. ຄືມື້ນັ້ນຄືເຫັນໄປເຊື່ອນບໍ່? ໄປເຊື່ອນສອຍທອງໃຫ້ເມຍຢູ່ນະ. ເອີ ນັ້ນນະ ເພິ່ນມາເວົ້າ ເສັ້ນ ຂ້ອຍຟັງ ເສັ້ນລະ 45,000 ກີບ ຫອມແກ້ມກັນ. ໂອ້ຍ ເຫັນ ເອົາ ປ້າວອນລາວ ປ້າວອນກັບປ້າອອດລາວແຊວ. ເອົາ ເຂົ້າເລື່ອງເລີຍ ເຂົ້າເລື່ອງເລີຍ ມັນກະເທີນໄດ໋ນີ້. ໂດຍ ຄືມື້ນີ້ເນາະ. ໂດຍ. ເອົາ ສະບາຍດີເອື້ອຍເພິ່ນກ່ອນເຈົ້ານະ. ສະບາຍດີເຈ້ຈູລີ ບໍ່ມີຫຍັງຝາກເຮົາ ຄິດ ມີແຕ່ຄວາມຄິດຮອດຄິດເຖິງເດີ. ໂດຍ ໂດຍ. ເອົາ ບາດນີ້ຊິເວົ້າວຽກສູ່ຟັງ ກໍຄືຕອນນີ້ເນາະ ຕາມທີ່ເຮົາໄດ້ເວົ້າກັບເຈົ້າ ໂດຍ ແລ້ວກໍໄດ້ເວົ້າກັບອັນລຸງ ໂດຍ ວ່າຢາກໃຫ້ເຈົ້ານີ້ຍ້າຍມາ ໂດຍ ເປັນພົນລະເມືອງບ້ານນີ້ ມັນຈັ່ງຊິໄດ້ສະດວກ ໂດຍ ກັບການຈັດຕັ້ງອຳນາດການປົກຄອງເພິ່ນ. ໂດຍ. ອັນນີ້ ໂດຍ. ແລ້ວເຈົ້າກໍຮັບປາກວ່າຍ້າຍໃຫ້ແລ້ວ ຄັນມີເງິນ ເຈົ້າວ່າແມ່ນບໍ່? ໂດຍ. ແລ້ວຕອນນີ້ນະ ກໍຄືມື້ນັ້ນເນາະ ເບົາລີໄດ້ຖາມພໍ່ບ້ານ ກໍຄືພໍ່ບ້ານເຫຼື້ອມແມ່ນບໍ່? ໂດຍ. ເພິ່ນມາຂຶ້ນເຮືອນນັ້ນນະ ພໍ່ບ້ານແລ້ວນະ ລະເລີຍເພິ່ນມາຂຶ້ນເຮືອນ ກໍເລີຍຖາມຄ່າວໆເບິ່ງວ່າຄ່າໃຊ້ຈ່າຍນີ້ຊິເບິດປະມານເທົ່າໃດເນາະອ້າຍ ຖາມເພິ່ນຫັ້ນນະ. ເພິ່ນກໍເລີຍ ໂດຍ ວ່າ ໂອ້ ແລ່ນຫັ້ນແລ່ນນີ້ກໍປະມານ 3 ລ້ານ ໜ້າຈະໄດ້ຢູ່ ເພິ່ນວ່າ. ໂດຍ. 3 ລ້ານກໍບໍ່ໜ້ອຍບໍ່ຫຼາຍດອກ 3 ລ້ານນະ. ເບົາລີກໍວ່າມັນບໍ່ແພງ ແລ້ວກໍມັນບໍ່ນັ້ນ ຈັກຊິພໍຫຼືບໍ່ພໍ ເຮົາກໍບໍ່ຮູ້ ເຮົາກໍແລ່ນເບິ່ງກ່ອນໂຕນີ້. ໂດຍ. ແຕ່ວ່າຄ່າໃຊ້ຈ່າຍແຕ່ລະອັນເຮົາກໍຕ້ອງຊີ້ແຈງເພິ່ນ ອັນນີ້. ໂດຍ. ເນາະ. ກໍດີໃຈແລ້ວ ຂ້ານ້ອຍກໍດີໃຈ ເພິ່ນຊຸກຍູ້ ເພິ່ນເບິ່ງແຍງດູແລ. ຕອນນີ້ນະ ສາທຸ ຕອນນີ້ນະ ເພິ່ນຝາກເງິນມາໃຫ້ເຮົາແລ້ວ 3 ລ້ານນະ. ໂດຍ. ເພິ່ນລະວ່າໃຫ້ເອົາມາໃຫ້ເຈົ້າເດີ ໃຫ້ເຈົ້ານະແລ່ນສຳມະໂນໂຕເລກ. ໂດຍ. ໃຫ້ເລີ່ມຕົ້ນແລ່ນລະ ວິ່ງເຕັ້ນວິ່ງແລ່ນຫັ້ນນະ ແລ້ວເພິ່ນຈັ່ງຊິໄດ້ດຳເນີນການເຮັດຫ້ອງຄົວຫ້ອງນ້ຳໃຫ້ ເພິ່ນເວົ້າຫັ້ນນະ. ໂດຍ ໂອ້ຍ ສາທຸ. ຖ້າບໍ່ແລ່ນໂຕນີ້ແລ້ວເພິ່ນກໍບໍ່ທັນຢາກເຮັດ ເພິ່ນວ່ານະ. ໂດຍ. ເພາະວ່າເຮືອນເຮົານີ້ມັນບໍ່ທັນໄດ້ມີສຳມະໂນໂຕເລກ ບໍ່ໄດ້ເປັນພົນລະເມືອງບ້ານນີ້. ໂດຍ. ບໍ່ຮູ້ວ່າເພິ່ນຊິຍົກຊິຍ້າຍໄປອີກຫຼືບໍ່. ໂດຍ ເພິ່ນກໍວ່າຊີ້. ໂດຍ. ໄດ້ ເຮົາກໍຕ້ອງເຂົ້າໃຈຕາມລະບຽບຄວາມເປັນຈິງ. ໂດຍ. ໄດ້ ເຂົ້າໃຈໄດ້ບາດນີ້ ບໍ່ໄດ້ເຂົ້າໃຈເດ້ ຂ້ານ້ອຍກໍສະເໜີກັບເພິ່ນແຫຼະ. ຄັນມີເງິນແລ່ນສຳມະໂນຍົກຍ້າຍ. ແມ່ນ ທ່ານ ຄັນເປັນວ່າມື້ໃດຊິພໍ່ລຸງຊິເມືອຂໍໃບນັ້ນໃບນີ້ຫັ້ນນະ ໃຫ້ໄປຖາມພໍ່ບ້ານກ່ອນເດີ. ໂດຍ ພໍ່ບ້ານເຫຼື້ອມນະ ວ່າຕ້ອງໃສ່ໃບຫຍັງແດ່. ຍ້າຍມາແຕ່ພຸ້ນນະ ໃບຍົກຍ້າຍບໍ່? ຄືນັ່ງຫັນຫຼັງແທ້ບັດ ໃບຍົກຍ້າຍບໍ່ ຫຼືວ່າໃບຢັ້ງຢືນທີ່ຢູ່ບໍ່ ໃຫ້ຖາມເພິ່ນລະອຽດ. ໂດຍ ເພາະວ່າຂ້ອຍກໍຖາມຄ່າວໆຊື່ໆ ມື້ນັ້ນນະ. ມື້ນັ້ນກໍມາ ໄດ້ຢູ່ດອກເນາະ ເພາະລຸງລາວກໍເຮັດນຳບ້ານນຳເມືອງຕະຫຼອດຫັ້ນນະ. ໄດ້ ເພິ່ນ ການຈັດອຳນາດການປົກຄອງບ້ານນີ້ເພິ່ນແຮ່ງດີໃຈແລ້ວ ຄັນເຮົາຍ້າຍມາຈາກຖືກຕ້ອງຕາມກົດໝາຍ. ສະບາຍດີ ສະບາຍດີ ເນາະ ບ່າວວຽງ. ຫຍັງ? ຄັນຍ້າຍມາຖືກຕ້ອງຕາມລະບຽບ ເພິ່ນແຮ່ງຖືກສະບາຍໃຈແລ້ວບັດນີ້ເນາະ. ອໍ ທາງພໍ່ລຸງເພິ່ນຍັງບໍ່ໄດ້ອັນນັ້ນບໍ່? ແມ່ນ ຍັງບໍ່ວ່າງວຽກ. ຍັງໄປເປັນກຳມະກອນເພິ່ນຢູ່. ເວົ້າງ່າຍໆ ເພິ່ນຍັງບໍ່ຍົກບໍ່ຍ້າຍມານະ ບ່າວວຽງ. ຍັງເປັນຄົນບ້ານອື່ນເມືອງໄກຢູ່ ດຽວນີ້ນະ. ອໍ ຕອນນີ້ເຮົາຢູ່ນີ້ນະ ຍັງບໍ່ໄດ້ມີສຳໂນຄົວຕົວເລກບໍ່? ຍັງ. ບ້ານອັນນີ້ເພິ່ນຍັງບໍ່ໄດ້ເຮັດກັນບໍ່? ບໍ່. ພາກັນມາຢູ່ຊື່? ພາມາຢູ່ລ້າໆ. ອໍ ມີແຕ່ວ່າເສຍເງິນປະກັນໄພ ເສຍເງິນອັນປະກັນໄພນີ້ເຂົ້າແລ້ວ ປະກັນໄພຜູ້ເຖົ້ານີ້ເຂົ້າ. ແລ້ວກໍເພິ່ນເສຍເງິນປ້ອງກັນບ້ານແຕ່ລະປີ ປີໜຶ່ງ 200,000 ປາຍເສຍ. ໂດຍ ລາງເທື່ອເພິ່ນມາເກັບເງິນນັ້ນເງິນນີ້ກໍເສຍ. ໂດຍ ໝົດຂະນ້ອຍນີ້ສ່ຳເປັນສິງສອງພັງນະ ເວົ້າແບບງ່າຍໆເນາະ. ໂດຍ ໂດຍ ຫາກກໍບໍ່ໄດ້ຕິ ບໍ່ໄດ້ຕຽນ ບໍ່ໄດ້ຄຽດຫຍັງຈັກຢ່າງ. ລໍຖ້າແຕ່ວ່າມີເງິນ ມີເງິນແລ້ວຢາກເຮັດສຳມະໂນຍົກຍ້າຍອອກມາຢູ່ພີ້ເດ້. ໂດຍ ລ້ຽງເປັດລ້ຽງໄກ່ ລ້ຽງຫັ້ນລ້ຽງນີ້ນະ. ພໍໄດ້ສະດວກຫົວໃຈແດ່. ໂດຍ ຖືວ່າພ້ອມແລ້ວເນາະ. ພ້ອມ ຂ້ານ້ອຍບໍ່ລຶກບໍ່ຖ້ວມຄວາມເວົ້ານຳຫົວໜ້າ. ມີແຕ່ວ່າເນາະ ຂ້ອຍກໍຈົດເບີໄວ້ຫຼາຍເທື່ອແລ້ວລະ ແລ້ວມື້ນີ້ກໍຂ້ອຍຊິຈົດໄວ້ອີກ. ເອົາເບີຈັນອອດໂລດແມ່ນ ໂທລະສັບອັນນັ້ນ. ບໍ່ແລ້ວ ຂ້ອຍຊິຈົດໄວ້ໃຫ້ພໍ່ລຸງມາລະ. ໂດຍ ໃຫ້ເຈົ້າບອກພໍ່ລຸງວ່າມື້ໃດພ້ອມຊິໄປ ແລ້ວແມ່ນໃຫ້ໂທຫາຂ້ອຍຕອນກາງຄືນ. ໂດຍ ຕື່ນມາແລ້ວ ເອົາເບີຂອງເບົາດີນີ້ໄວ້. ໂດຍ ແມ່ນ ຂ້ອຍຊິເອົາເງິນມາໃຫ້. ໂດຍ ເດີ ມື້ຊິເຮັດໃດຂ້ອຍຈະເອົາເງິນມາໃຫ້. ໂດຍ ຂ້ານ້ອຍ ມື້ຊິບໍ່ເຮັດນະ ຂ້ອຍບໍ່ພາເອົາເງິນມາໃຫ້. ຂ້ານ້ອຍຢ້ານຈ່າຍໝົດ ເພິ່ນຊິຮ້າຍ ຢ້ານເພິ່ນຮ້າຍ ຢ້ານຊຸມເຈົ້າຮ້າຍ ຈັ່ງໄດ້ຈ່າຍເງິນໝົດແລ້ວຍັງຮ້າຍ. ແມ່ນ ລາງເທື່ອເຮົາບໍ່ຮູ້ໄດ໋ເນາະ. ໂດຍ ຈັກໜ້ອຍເຮົານີ້ແລ້ວ ແມ່ນ ຊິ ດີ ໃຫ້ກໍບໍ່ເອົາດຽວນີ້. ເຮົາກໍບໍ່ນັ້ນດອກ ບໍ່ໄດ້ວ່າເຈົ້າຊິເອົາໄປໃຊ້ທົ່ວທີບ ແຕ່ວ່າເງິນທີ່ເພິ່ນໃຫ້ເຮັດຫຍັງ ເຮົາຕ້ອງໄດ້ປະຕິບັດອັນນັ້ນ. ກໍແມ່ນນັ້ນແຫຼະ ຕາມທີ່ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍ ຕາມຈຸດປະສົງຂອງເພິ່ນເນາະ. ແມ່ນ ເພາະວ່າເຮົາໄດ້ຮັບພາລະກິດ. ໂດຍ ເດ້ປະ ໃຜນອນຢູ່ຫຼັງນີ້ບັດນີ້ ຍັງນອນຢູ່ນີ້ຢູ່ບໍ່? ຍັງນອນຢູ່ນີ້ແລ້ວ. ບໍ່ໄດ້ຂຶ້ນນອນເຮືອນໃໝ່? ນອນສາມຄືນ ສີ່ຄືນ ແລ້ວກໍລົງມາ ລາວຈົ່ມຍາກ ລາວຄ່ອຍເມື່ອຍ. ໂອ້ຍ ມັນສູງ ມັນສູງ. ແມ່ນ ນີ້ລະທີ່ສາເຫດທີ່ເພິ່ນຢາກແລ່ນສຳມະໂນຕົວເລກ ໂດຍ ວ່າແລ້ວເພິ່ນກໍຊິເຮັດຫ້ອງໃຫ້ເຈົ້າກ່ອນ ໂດຍ ແລ້ວຈັ່ງເຮັດຫ້ອງນ້ຳຫ້ອງຄົວ ເພິ່ນວ່າ. ໂດຍ ໂອ້ຍ ສາທຸ ເພາະວ່າເພິ່ນອີ່ຕົນພໍ່ລຸງນະ ຈົ່ມຂຶ້ນຈົ່ມລົງ. ໂດຍ ເຮົາຢູ່ກະລ່າງແຄ່ນີ້ເນາະ. ໂດຍ ຄັນຫ້ອງໜຶ່ງກໍຄັກໂລດລະຫາເນາະ ບ່າວວຽງ. ໂດຍ ແລ້ວກໍຈົ່ງສາມຫ້ອງ ສາມຫ້ອງນີ້ໄວ້ເອົາໂຕະມາຕັ້ງກິນເຂົ້າເສີຍ ສະບາຍບາດນີ້ນະ. ຂ້ານ້ອຍວ່າ ຄຳເດີນ ຂ້ານ້ອຍເວົ້າຜິດແລ້ວກໍຢ່າ ຂ້ານ້ອຍເວົ້າຖືກກໍເອົາ. ໂດຍ ຂ້ານ້ອຍວ່າຢາກຄັນຫ້ອງນີ້ ຫ້ອງນີ້ບັດແຂກຄົນມາແລ້ວພໍໄດ້ນັ່ງຫັ້ນນະ. ຂ້ອຍຊິຄັນໂຕນະ ຕັ້ງເຮືອນປ້າແຕວ. ໄດ້ສຳຄັນໄດ້ ນີ້ ຂອງໂຕນະ. ແມ່ນ ມັນຢູ່ເບື້ອງນັ້ນເດ້. ຄັນຢູ່ເບື້ອງນັ້ນບໍ່ໄດ້ ຄັນເບື້ອງນັ້ນບໍ່ໄດ້ ເພາະວ່າເຮົາຊິເຮັດຫ້ອງນ້ຳກັບຫ້ອງຄົວໃຫ້ມັນຕິດກັນ ຍື່ນອອກໄປທາງນັ້ນເດ້ ບ່າວວຽງ. ເອົ້າ ຫ້ອງຄົວກໍອອກພີ້ບໍ່ແມ່ນບໍ່? ກໍອອກພີ້ ມັນໃຫ້ມັນຕິດກັນນະ ໃຫ້ມັນລຽນກັນເລີຍນະ. ບໍ່ ແມ່ນ ຂ້ອຍລະວ່າຊິຄັນໂຕນີ້ ຄັນ ບໍ່ແມ່ນໄດ້ຄັນໂຕນີ້ນະ ໄປຄັນໂຕນັ້ນນະ ຍື່ນໄປທາງຕຽງຫັ້ນນະ. ຄັນໂຕນີ້ຄືເຮືອນຄົວແລ້ວ ພໍດີມັນກໍໜາເລີຍກັບຫ້ອງນອນ. ບໍ່ ຄັນໂຕນີ້ແລ້ວມັນຈັ່ງຊິຄືເບົາດີເວົ້າ ເພາະວ່າໂຕນີ້ນະ ເຮົາຊິປ່ອຍເປັນໂລ່ງເລີຍ. ມັນຈະມີທາງເດີນອອກໄປ. ເຈົ້າກໍເຮືອນຄົວ ແນວນັ້ນກໍໄດ້. ບັດແດດຍັງມາ ມັນກໍເຮືອນຄົວບັງໝົດແລ້ວ. ຖືກແລ້ວ ເບົາອີ່ຫຼີເວົ້າ. ຫ້ອງນ້ຳຫ້ອງຄົວມັນຍື່ນອອກພຸ້ນໃດ໋ ບໍ່ໄດ້ແມ່ນໃດ໋ ເອົາກະລ່າງເຮືອນເຮັດນະ ບໍ່ໄດ້ເຮັດໃນກະລ່າງໃດ໋. ມັນກໍຢູ່ຕ່າງຫາກ ມັນໝາຍເຖິງແບບວ່າ ອອກມາເດ້ ກໍຊິໄປກໍ່ໃຫ້ຕົວນັ້ນ ບາງທີມັນກໍບັງ ກໍຊິເຂົ້າເຮືອນຄົວ ເຮືອນຄົວກໍພໍດີຍາກ. ເອົາ ແລ້ວຈັ່ງວ່າກັນຕົວນັ້ນເນາະ ມີແຕ່ວ່າເອົາສຳມະໂນຕົວເລກນີ້ກ່ອນ ນີ້ເດ້ນະ. ເອົາທີລະຂັ້ນຕອນ. ແມ່ນ ບໍ່ໄດ້ຄິດຮອດເດີຂ້ອຍຕິ? ໂອ້ຍ ຖາມຫາຢູ່ ມື້ນັ້ນວ່າມອດມາຜູ້ດຽວຍັງຖາມຫາ. ທີມງານແຕ່ຂ້ອຍຄາໄປຕັດອ້ອຍຮັບຈ້າງ ແຕ່ຂ້ອຍກໍໄດ້ບໍ່ມີເງິນເຕີມນ້ຳມັນລະ. ພາກັນໄປຕັດອ້ອຍຕິ? ເວົ້າແບບນີ້. ໂອ້ຍ ເພິ່ນໄປແລ່ນວຽກ ຕັດອ້ອຍ ຂ້ອຍເຫັນແລ້ວໃນຄລິບເຈົ້າ. ເຫັນແລ້ວບໍ່? ໂອ້ຍ ບໍ່ໄດ້ເຫັນ ເຫັນແຕ່ຊື່ພອຍເມຍ. ເຫັນຂ້ອຍຊື້ສ້ອຍທອງໃຫ້ເມຍແລ້ວເພິ່ນແຊວຂ້ອຍດຽວນີ້ນະ. 45,000 ເສັ້ນໜຶ່ງນະ ຕອນບຸນວັນທີ 20. 45,000 ບາດຕິ. ຄັນມີເງິນປານນັ້ນ ຂ້ອຍໄປເອົາອັນລົດກະບະມາຂີ່ຄືເຂົາເຈົ້າແລ້ວຂ້ອຍນະ. ມື້ນັ້ນກໍຢູ່ໃນລົດວີໂກ້ ລົດພີ່ສັງ ພະນ້ອຍແຮງເວົ້າ ໂອ້ຍ ບໍ່ໝົດ. ເອົ້າ ກໍບໍ່ ໂອ້ ເຕັງວ່າ ຢາກໃຫ້ປ້າວອນ ຂອບບຸນຂອບຄຸນທາງເອື້ອຍຈູລີເລີຍເດີ ບັດນີ້ເດີ. ໂດຍ. ເພິ່ນຊິເຮັດສຳມະໂນໂຕເລກໃຫ້ເຈົ້າໃຫ້ມັນແລ້ວ ເພິ່ນຝາກເງິນມາໃຫ້ແລ້ວ ສາມລ້ານນະ. ໂດຍ ເອື້ອຍຈູລີເອີຍ ດຽວນີ້ຫັ້ນ ຂ້ານ້ອຍດີມຸກດີໃຈ ຈົນເວົ້າບໍ່ຢາກໄດ້ ເວົ້າບໍ່ເປັນ ຄວາມຄິດຮອດເຈ້ລີ ຂ້ານ້ອຍຄິດຮອດແຮງຫຼາຍ ຄວາມດີຂອງເຈ້ ບໍ່ມີຫຍັງຝາກ ບໍ່ມີຫຍັງຝາກໃຫ້ ມີແຕ່ຄວາມຄິດຮອດເຈ້ ກາງຄືນຂ້ານ້ອຍກໍນອນນົບ ສາທຸ ໃຫ້ເຈ້ຢູ່ດີມີແຮງ ສຸກກາຍສະບາຍໃຈເດີ ບໍ່ໃຫ້ເຈັບເປັນເອັນອຸ່ນຫຍັງຈັກຢ່າງ ໂທດບໍ່ໃຫ້ມາກາຍ ໄພບໍ່ໃຫ້ມາໃກ້ເດີເຈ້ເດີ. ຂໍໃຫ້ເຈ້ມີເງິນມີທອງຫຼາຍເດີ ສາທຸ. ສາທຸ ສາທຸ. ດີໃຈເນາະ. ແມ່ນ ດີໃຈ ເຮົາກໍດີໃຈນຳ. ຊ່ວຍເບິດທຸກຢ່າງ ແລ້ວກໍຊ່ວຍຊ້ຳ ຊ່ວຍຊີວິດໃໝ່ອີກເນາະ ປ້າວອນເນາະ. ເພິ່ນຊ່ວຍຊີວິດໃໝ່ອີກ ຂາລາວກໍ ເພິ່ນກໍມາຫົດ ຍ່າງເລີ່ມໄດ້ເດ້. ແມ່ນ ເພາະວ່າມັນກໍເລີ່ມແວບເລີ່ມຫຍັງໄດ້ ເປັນຕີນເປັນຫຍັງລາວນີ້ ເລີ່ມແວບເລີ່ມນັ້ນ ບໍ່ໄດ້ແຕ່ກີ້ວ່າເປັນ ຊິເປັນແຕ່ເບິ່ງ ເປັນຕາຢ້ານ ຄືຢ້ານມັນແຕກຄືໄປທາງນີ້ແຕ່ກີ້. ເຮືອນລາວກໍຄວາມຄັກ ກ່ອນຊິນອນກໍສາທຸ ໃຫ້ເຈ້ຈູລີຫັ້ນ ຮັ່ງມີປັນດີ ໃຫ້ສຸກກາຍສະບາຍໃຈວ່າ ຝາກແຕ່ຄວາມຄິດຮອດ ມີແຕ່ວ່າຊິຂຽນເບີໄວ້ເດີ. ສາທຸ ໂດຍ. ຂ້ອຍຊິຂຽນເບີໄວ້ລະ ໃຫ້ເຈົ້ານະບອກລຸງມື້ໃດຊິໄປລະ ໂດຍ ໃຫ້ໂທຫາຂ້ອຍ ລະຂ້ອຍຊິເອົາເງິນມາໃຫ້ເດີ. ໂດຍ. ໃຫ້ຖາມທາງນາຍບ້ານເພິ່ນກ່ອນວ່າເຮົາຕ້ອງໄດ້ເອົາໃບຫຍັງແດ່ ແລ້ວເຮົາຈັ່ງເມືອເອົາ. ໂດຍ. ມັນຈັ່ງລະອຽດເດີ ບໍ່ ເດີ ປ້າໄດ້ຈື່ໄດ້ຢູ່ບໍ່ນີ້ ຫຼານເວົ້ານີ້. ອ້າວ ໂອເຄ ໂອເຄ ດຽວຊິຂໍໂຕກ່ອນເດີບັດນີ້ເດີ. ໂດຍ. ຢູ່ດີມີແຮງ ເຈົ້າກໍໄດ້ແຂງແຮງ ແຂງແຮງ. ສາ ທຸ ຂໍໃຫ້ດີໃຫ້ເຊົາໄວໆ. ເຈົ້າຜູ້ໄປເມືອໜ້າ ຂັບລົດຂັບລາງໃຫ້ກໍຕະຫຼອດປອດໄພເດີ ເງິນຄຳໃຫ້ໄຫຼເຂົ້າມື້ເຊົ້າ ເງິນໃຫ້ໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ໃຫ້ເຕັມໄຖ່ເຕັມຖົງ. ໂດຍ. ໂທດບໍ່ໃຫ້ມາກາຍ ພາຍບໍ່ໃຫ້ມາໃກ້ເດີ ບ່າວໂອ້ຍ. ໂດຍ ສາທຸ ຂ້ອຍບໍ່ຂໍຫຍັງຫຼາຍດອກ ມີແຕ່ວ່າຂໍໃຫ້ໂທລະສັບຂ້ອຍນະ ໃຫ້ເຂົາສ້ອມໃຫ້ມັນແລ້ວ. ດຽວນີ້ນະ ສົ່ງສູນບໍລິການຢູ່ສີ່ຫ້າຫົກມື້ແລ້ວ ຍັງບໍ່ແລ້ວ. ມັນແປງຍາກ ເຂົາຈັກມັນເປັນຫຍັງ. ດີໃຈແລ້ວ ເຂົາວ່າ IC ມັນເພ. ແນວນີ້ເພິ່ນບໍ່ປະບໍ່ຖິ້ມ ສາທຸ. ອ້າວ ບາດນີ້ ດຽວຊິຂຽນເບີໄວ້ໃຫ້ເດີ ຫຼືມີຢູ່ບໍ່? ເບີນຳຈັດອອດເດ້ ເບີນຳບໍ່? ບໍ່ມີໄດ໋ ເຂົາມີແຕ່ເຟສລາວ. ປ້າອອນນະມີ ອັນປ້າອອນນະມາດຸຢູ່ບໍ່? ດຸ. ໃຫ້ລາວໂທຫາກໍໄດ້ເດີ ບັດນັ້ນເດີ. ໂດຍ ບອກປ້າອອນໂທຫາຂ້ອຍເດີຊະ. ໂດຍ. ມື້ເຈົ້າຊື້ຄຳໃຫ້ເມຍກໍມາເວົ້າອ້າງ. ຄຳນີ້ຊິໄດ້ ບໍ່ແມ່ນຄຳ ຊື້ໃນຕະຫຼາດນີ້ແຫຼະ 45,000. ຕະຫຼາດນັ້ນແຫຼະ ຄຳ. ຂອງຂວັນເປັນຂອງໝັ້ນ. ໂອ້ຍ ເມື່ອຍປ້າອອດເດ້ພີ່ນ້ອງເອີຍ ລາວຫຍອກເດ້. ອ້າວ ປ້າອອດ ຈັ່ງໃດກໍແຂງແຮງ ແຂງແຮງເດີປ້າອອດ ເຈົ້າກໍເດີ. ຄືກັນ. ໂດຍ. ເຫັນໜ້າພວກເຈົ້າພໍໄດ້ຫຍອກ ໄປນຳກັນ ແມ່ນຂ້ອຍກໍດີໃຈກັບ ເຫັນບໍ່ ເຫັນໜ້າພວກເຈົ້າພໍໄດ້ຫຍອກ ພໍໄດ້ມ່ວນ. ໂດຍ ໂດຍ ອ້າວ ຂອບໃຈ ຂອບໃຈ. ແຂງແຮງ ແຂງແຮງ. ດີໃຈ ຍັງບໍ່ເຫັນພໍ່ຂອງແທ້ກໍໄປກັບເມຍ ຢູ່ ເຫັນຍາມໃດກໍສຸດແຕ່ສອຍທອງ. ໄປກັບເມຍດີໃຈ. ໂອເຄເດີພີ່ນ້ອງ ອັນນີ້ ໂທລະສັບໜ່ວຍນີ້ບໍ່ ມັນເບົາອີ່ຫຼີບໍ່ຫຼໍ່ ມັນໜ້າດຳຫັ້ນນະເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ ເບົາອີ່ຫຼີຊິຂໍໂຕກ່ອນ. ຂອບບຸນຂອບຄຸນເດີເອື້ອຍເດີ ຂອບບຸນຂອບຄຸນຫຼາຍໆ ທີ່ໃຫ້ເບົາອີ່ຫຼີໄດ້ມາແຈ້ງຂ່າວດີປ້າວອນອີກ ມື້ນີ້ເປັນມື້ໜຶ່ງທີ່ແຈ້ງຂ່າວດີເພິ່ນ. ໂອເຄ ສຳລັບຄລິບນີ້ຊິຂໍໂຕກ່ອນ ສະບາຍດີ.